າຊັກສະຖານພົບແຫຼ່ງແຮ່ຫາຍາກ ຄາດມີຫຼາຍເຖິງ 20 ລ້ານໂຕນ. ມື້ນີ້ເຮົາມີຂ່າວເດັ່ນຈາກປະເທດຄາຊັກສະຖານ ເຊິ່ງໄດ້ຄົ້ນພົບແຫຼ່ງແຮ່ຫາຍາກທີ່ມີສັກກະຍະພາບສູງໃນການປ່ຽນແປງສັກກະຍະພາບດ້ານເສດຖະກິດ ແລະ ເຕັກໂນໂລຊີ. ໄປຕິດຕາມລາຍລະອຽດນຳກັນ. ໃນວັນທີ 2 ເມສາທີ່ຜ່ານມານີ້, ທາງການຄາຊັກສະຖານໄດ້ເປີດເຜີຍຂໍ້ມູນທີ່ສ້າງຄວາມຕື່ນຕາຕື່ນໃຈໃນວົງການອຸດສາຫະກຳ ແລະ ພະລັງງານທົ່ວໂລກ, ນັ້ນກໍຄືການຄົ້ນພົບແຫຼ່ງແຮ່ຫາຍາກຂະໜາດໃຫຍ່ທີ່ອາດມີປະລິມານຫຼາຍເຖິງ 20 ລ້ານໂຕນ. ແຫຼ່ງແຮ່ທີ່ຖືກຄົ້ນພົບນີ້ຕັ້ງຢູ່ໃນພື້ນທີ່ກຸຍເລັກຕິຄອນ, ເຊິ່ງຢູ່ຫ່າງຈາກນະຄອນຫຼວງອັສຕານາຂອງປະເທດ ໄປທາງທິດຕາເວັນອອກສຽງໃຕ້ປະມານ 300 ກິໂລແມັດ. ໃນເບື້ອງຕົ້ນ, ທາງກະຊວງອຸດສາຫະກຳ ແລະ ການກໍ່ສ້າງຂອງຄາຊັກສະຖານປະເມີນວ່າ ໃນພື້ນທີ່ນີ້ອາດມີແຮ່ຫາຍາກຢູ່ແລ້ວເກືອບ 1 ລ້ານໂຕນ. ຂະນະນີ້ຍັງຢູ່ລະຫວ່າງການສຳຫຼວດເພີ່ມເຕີມ. ຖ້າຜົນການສຳຫຼວດຢືນຢັນວ່າມີແຮ່ຫາຍາກລວມກັນເຖິງ 20 ລ້ານໂຕນແທ້, ຄາຊັກສະຖານຈະກ້າວຂຶ້ນມາເປັນປະເທດທີ່ມີແຫຼ່ງແຮ່ຫາຍາກຫຼາຍເປັນອັນດັບທີສາມຂອງໂລກ, ຮອງຈາກຈີນ ແລະ ຫວຽດນາມ. ແຮ່ຫາຍາກມີບົດບາດສຳຄັນຢ່າງຫຼວງຫຼາຍໃນອຸດສາຫະກຳເຕັກໂນໂລຊີ, ໂດຍສະເພາະໃນການຜະລິດຊິ້ນສ່ວນເອເລັກໂທຣນິກ, ພະລັງງານສະອາດ ແລະ ລົດຍົນໄຟຟ້າ, ເຊິ່ງຕະຫຼາດໂລກຍັງຄົງເພິ່ງພາແຫຼ່ງຜະລິດພຽງບໍ່ເທົ່າໃດປະເທດ. ການຄົ້ນພົບຄັ້ງນີ້ບໍ່ພຽງແຕ່ຈະຊ່ວຍເພີ່ມສັກກະຍະພາບດ້ານເສດຖະກິດຂອງຄາຊັກສະຖານເທົ່ານັ້ນ, ແຕ່ຍັງອາດສ້າງແຮງຈູງໃຈໃຫ້ເກີດການລົງທຶນໃນພາກອຸດສາຫະກຳເຕັກໂນໂລຊີ ແລະ ພະລັງງານທົດແທນໃນພາກພື້ນອາຊີກາງ. ຈາກຂໍ້ມູນເບື້ອງຕົ້ນທີ່ໄດ້ຮັບການເຜີຍແຜ່ ພົບວ່າປະລິມານແຮ່ຫາຍາກໃນພື້ນທີ່ດັ່ງກ່າວອາດສູງເຖິງ 20 ລ້ານໂຕນ, ເຊິ່ງຫາກໄດ້ຮັບການຢືນຢັນຢ່າງເປັນທາງການ ອາດເປັນກ້າວສຳຄັນທີ່ເຮັດໃຫ້ປະເທດຄາຊັກສະຖານກ້າວສູ່ບົດບາດສຳຄັນໃນຕະຫຼາດແຮ່ຫາຍາກໃນລະດັບໂລກ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.